ເປັນຈັ່ງຊີ້ນະ ແລ້ວກໍເພິ່ງໄປພຸ້ນແຫຼະ ນີ້ລົມມັນຈັ່ງເດັດດີ ຊິເພິ່ງໄປເຫິງໃດ ບໍ່ແມ່ນວ່າເພິ່ງມື້ນີ້ມື້ອື່ນໃດ ສົມມຸດວ່າໃຫ້ທັງລຸງນີ້ ທັງນີ້ ໃຫ້ຊອກຫາແນວຂ້ອຍຢາກໄດ້ ຄັນໄດ້ ພໍໄດ້ຢາກໃຫ້ໄດ້ໃດ ພໍໄດ້ກຳ ເກັບກຳເມືອໃດ ໂອ້ ບໍ່ແມ່ນວ່າມານີ້ມາຫຼິ້ນໃດ ນັ້ນ ເວົ້າເລື່ອງຫຍັງເດ້ນະ ມີກິດທຸລະໄດ້ກ່ອນຊິມາໄດ ແລ້ວ ແຕ່ວ່າແນວໃດກໍຂໍແບ່ງຂໍປັນນຳອ້າຍນ້ອງບ້ານເມືອງນີ້ແຫຼະ ນັ້ນ ວ່າເປັນ ເມືອເຮັດຫຍັງ ຢອກ ເມືອ ຂອງແທ້ເນາະອາຈານ ເອົາເມືອນີ້ບໍ່ແມ່ນວ່າຊິເອົາເມືອຂ້າເມືອຕີ ໄດ້ເຂົ້າເລື່ອງແລ້ວບໍ່ນີ້ຮະ? ສະບາຍດີເດ້ພໍ່ໃຫຍ່ເອີຍ ເຂົ້າເລື່ອງແລ້ວ ສະບາຍດີ ສະບາຍດີເດີອ້າຍເດີ ສະບາຍດີ ໂດຍ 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 ສະບາຍດີ ເອົາມາໄດ້ສະບາຍດີ ຍິນມາ ຍິນມາ ຄືກັນກັບສະຫາຍນີ້ກໍມີພາເຂົ້າພາເຫຼົ້ານີ້ມານີ້ ໂດຍ ໂດຍ ອັນເຫຼົ້ານີ້ຖືວ່າ ສ່ຽວສະຫາຍມານີ້ຖືວ່າຂາດບໍ່ໄດ້ເລີຍແມ່ນບໍ່? ເອົາແລ້ວ ບໍ່ຂາດບໍ່ໄດ້ເດ້ໂຕນີ້ໃດ ໂອ້ ຂາດ ເດີ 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 ໂອ້ ແລ້ວເຂົ້າບ້ານເຮົາເດ້ເດີ ໂອ້ ເຂົ້າເມືອງນອງບໍ່? ເຂົ້າເມືອງນອງ ກິນແລ້ວມັນແຊບອີ່ຫຼີນີ້ບໍ່? ອັນນີ້ບໍ່ ທີ່ດອກ ເລື່ອງການມານີ້ກໍຄືຂ້ອຍເວົ້າສູ່ຟັງຫັ້ນແຫຼະ ມານີ້ ເຕັມໂບກເລີຍເນາະ ເຕັມໂບກເລີຍ ບໍ່ແມ່ນວ່າມາຫຼິ້ນ ມາອີ່ຫຼີ ຄັນບໍ່ມີກິດທຸລະບໍ່ມາໃດ ມາບໍ່ໂຕ ຄິດເບິ່ງສະຫວັນເນາະ ແມ່ນ ກັບຢູ່ພີ້ນັ້ນຈັກຫຼັກ ຈັກຫຼັກກິໂລແມັດ ໂອ້ 300 ພຸ້ນແລ້ວ ເກືອບຮອດ 300 ເປັນຈັ່ງຊັ້ນໃດ ໂຕເອົາຫຼາຍບໍ່ໄດ້ໃດ ເປັນຈັ່ງໃດຊະພໍ່ໃຫຍ່ ຊິໄດ້ເມຍເມືອຢູ່ບໍ່ພໍ່ໃຫຍ່? ເອົາ ໄດ້ບໍ່? ອັນນັ້ນແລ້ວຈັ່ງວ່າຢາກໄດ້ນັ້ນແຫຼະ ຈັ່ງວ່າໄດ້ຖາມນີ້ ຢ່າພາວ ຢ່າພາວ ເຈົ້ານ້ອຍກ່ອນ ເພິ່ນວ່າ ຄຳກ່ອນ ເພິ່ນວ່າມີນ້ອງ ໃຈເຢັນ ມີນ້ອງສາວຜູ້ໜຶ່ງເພິ່ນວ່າ ໂອ້ ນີ້ນະ ນີ້ກໍຊິວ່າ ໃຈຮ້ອນບໍ່ໄດ້ເດ້ ຈັ່ງວ່າ ຂໍອະໄພໂທດວ່າ ຄັນວ່າມີນ້ອງສາວແລ້ວກໍຂໍເປັນນ້ອງເຂີຍໄດ້ບໍ່? ຂ້ອຍກໍບໍ່ເວົ້າ ຂ້ອຍບໍ່ເວົ້າຍາວໃດ ໂດຍ ໂດຍ ຂອງມາຫາແນວນັ້ນແມ່ນບໍ່? ແມ່ນ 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 ຖືກ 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 ຊີ້ນະ ຂອງອັນຈຸດປະສົງເຮົາຕົວດຽວນະເນາະ ມັນບໍ່ໄດ້ແມ່ນຈຸດປະສົງຢ່າງອື່ນເລີຍ ເພື່ອແມງຕົວນັ້ນເລີຍ ໂອ້ ໂດຍ ໂດຍ ຄັນໄດ້ແມງຫົວຂອດເມືອນຳລະບໍ່ ພໍໃຈແລ້ວເຮົາເນາະ ພໍ່ໃຫຍ່ ໄດ້ເມືອໄວໆ ໝໍ່ໆ ແປໃຫ້ແດ່ ກູວ່າແມງຫົວຂອດ ແປໃຫ້ແດ່ ກູວ່າບາງເທື່ອ FC ເພິ່ນບໍ່ເຂົ້າໃຈນະ ເອົ້າ ບໍ່ເຫັນບໍ່ ຫົວມັນຂອດຢູ່ທາງເທິງ ຈົນໄດ້ແຕ່ງເມືອເນາະ ຈົນໄດ້ແຕ່ງເມືອພໍ່ໃຫຍ່ ຄັນເວົ້າ ຂອດຢູ່ເທິງຫົວມັນນີ້ ເກົ້າຜົມ ອັນນັ້ນແຫຼະ ມັນຂອດອັນນັ້ນແຫຼະ ຫອຍ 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 ຜົມເກົ້າ ຫອຍ ຜົມເກົ້າຫອຍ ແຮງນີ້ບັດເວລາເຮົາເຂົ້າພາຂວັນເນາະ ແຮງເຂົ້າໄປ ອັນນັ້ນຄັກໃດ ໂອ້ ເຂົາເຂົ້າຮ້ານພຸ້ນ ຂອດໂຕນີ້ ບາດໂທ້ ອັນນີ້ລະເອີ້ນວ່າເຮືອນສາມນ້ຳສີ່ແຫຼະ ເຮືອນສາມນ້ຳສີ່ ເຮືອນສາມນ້ຳສີ່ ທີ່ໃດ ອັນເຮືອນສາມນ້ຳສີ່ມັນມີນັ້ນນະອາຈານ ຮະ ຢາກໃຫ້ອາຈານ ຖາມເພິ່ນນີ້ນະ ເຮືອນສາມນ້ຳສີ່ນັ້ນເນາະ ແມ່ນ ປັດໄຈ ຄັນວ່າເຈົ້າໄດ້ເບິດເຮືອນສາມນ້ຳສີ່ນັ້ນ ເປັນເມຍໃຜຜູ້ນັ້ນມັ່ງມີໂລດ ໂອ້ ຢາກໄດ້ເດ້ ບໍ່ພໍ ໃດ ມັນຫາກວ່າ 100 ຄົນມີດອກຜູ້ໜຶ່ງ ໄດ້ເຮືອນສາມນ້ຳສີ່ໃຫ້ເຈົ້າ ບໍ່ມີແມ່ນບໍ່ ຫາຍາກທີ່ສຸດເລີຍແມ່ນບໍ່? ຫາຍາກ ຄົນຄຸມື້ໃຫ້ກະແຕັກຫາຍາກ ໂອ້ຍ ມັນບໍ່ມີຊ້ຳອີກ 100 ຄົນຍັງບໍ່ໄດ້ຜູ້ໜຶ່ງ ເຮືອນສາມແມ່ນຫຍັງ ນ້ຳສີ່ແມ່ນຫຍັງ ເຈົ້າວ່າ ຢູ່ໃນອັນຄອບຄົວເຈົ້າ ຈັ່ງຊີ້ໃດ ເອົາອະທິບາຍ ຕຳລາໂຕນີ້ນັ້ນ ມາຕັ້ງແຕ່ເກົ່າແກ່ໂບລານພຸ້ນ ບໍ່ແມ່ນຫາວ່າແຕ່ມື້ນີ້ມື້ວານໃດ ມາຕັ້ງແຕ່ດົນໆພຸ້ນໃດ ອັນນີ້ ດຶກດຳບັນ ເຮືອນສາມນ້ຳສີ່ນີ້ ໜຶ່ງ ໜຶ່ງແມ່ນຫຍັງ? ໜຶ່ງນຳບໍ ແປວ່າມີເຮືອນຄົວ ມີຫຍັງຢູ່ໃນສະເພາະໃນຄອບຄົວເຮົາເນາະ ອັນທີໜຶ່ງເນາະ ແລະກໍອັນນີ້ນັ້ນຂອງເມຍໃດ ອັນແມ່ນວ່າເຮືອນສາມນ້ຳສີ່ນີ້ ມັນຕົກຢູ່ໃນເມຍໃດ ຈັ່ງວ່າຜູ້ໃດອັນໄດ້ເມຍອັນກິດທຸລະທີ່ຮູ້ແຈ້ງເຫັນຈິງວ່າເຮືອນສາມນ້ຳສີ່ນັ້ນ ຜູ້ນັ້ນມັ່ງມີໂລດ ໜຶ່ງມາແມ່ນບໍ່? ມີນ້ຳ ມີໃນອຸໃນແອ່ງເຮົາ ມີເຮືອນ ມີຄົບເບິດ ແຂກຄົນແມ່ນບໍ່? ມາ ເອົ້າ ຍໍມືຂຶ້ນເມຍເຮົາ ມາແຕ່ໃສເນາະຍາລຸງ? ຄັນພໍ່ຮ້ອງລຸງເນາະ ຄັນວ່າເຖົ້າກໍມາແຕ່ໃສ ອັນປູ່ ນ້ອຍ ເອົາມາໃສອາວ ອັນນັ້ນເຂົາວ່າເມຍທີ່ດີຂອງເຮົາ ຄືກັນກັບເພິ່ນເວົ້າວ່າ ເມຍເຮົານີ້ ເພິ່ນເວົ້າເດ້ ຍິ່ງໄດ້ເຮັດກິນແຊບພໍເກືອທັງປາແດກ ເຖິງຊິເປັນຂ້ອຍຂ້າພັນຊັ້ນນະໄທເອົາ ເພິ່ນວ່າ ຄົນຜູ້ນັ້ນ ມັນພໍເບິດເລີຍເດ້ ເອົາອອກມາຊິມເບິ່ງ ພໍເບິດເກືອປາແດກ ບໍ່ໄດ້ຕື່ມຫຍັງ ຜູ້ນັ້ນສະຫຼາດເຂົາວ່າ ຍິ່ງຜູ້ນັ້ນນະ ມັນຊິຕົກໄປຖືກຄຸກຖືກຄາບໍ່ ຖືກຄຸກກັນໜາຄາກັນໃຫຍ່ກໍຕາມ ໃຫ້ໄຖ່ຖອນເອົາຄົນຜູ້ນັ້ນ ມາເປັນເມຍເຮົາ ແມ່ນເປັນຄົນທີ່ດີຂອງເຮົາໂລດ ໂອ້ ຈັ່ງຊັ້ນໃດ ໃສ່ອອກມາແລ້ວ ມັນກິນເບິ່ງ ຈາງເກືອ ຈັກເກືອກໍຄືບໍ່ມີ ປາແດກກໍຄືບໍ່ມີ ໝາກພິກກໍຄືບໍ່ມີ. ບໍ່ແຊບເນາະ ບາດເນາະ. ຜູ້ນັ້ນລະບໍ່ໄດ້ອັນນັ້ນ ມັນບໍ່ເຂົ້າ ມັນຄົວແລ້ວເນາະ ນັ້ນນະເນາະ. ມັນບໍ່ເຂົ້າຕຳນານ ຜູ້ນັ້ນ ມັນຢູ່ໃນຕຳນານ. ແມ່ນໆ ມັນຢູ່ໃນຕຳນານ ຕຳລາຕຳນານຂອງຜູ້ນັ້ນ. ຈັ່ງເພິ່ນຈັ່ງເວົ້າວ່າ ຍິ່ງໄດ້ເຮັດກິນແຊບ ພໍເກືອທັງປາແດກ ເຖິງຊິເປັນຂ້ອຍຂ້າພັນຊັ້ນໃຫ້ໃສ່ເອົາ ຄົນຜູ້ນັ້ນນັ້ນເບິດແລ້ວ ໄດ້ເບິດທຸກຢ່າງ ຊິເປັນເມຍໃຜກັບຜູ້ນັ້ນມັ່ງມີແຫຼະ ແມ່ນ ກັບເມຍຜູ້ນັ້ນນັ້ນ. ຄັນແຂກມາເນາະ ອາຍາຮອດເນາະ ມື 10 ນິ້ວ ອັນຊຸຂີ້ຄູຂີ້ອົງມັນ ບໍ່ໄດ້ເຈັບບໍ່ໄດ້ປວດຍໍແຄ່ເນາະ ມາໃສເນາະ ອ້າຍອາວ ຄັນນ້ອຍ ມາແຕ່ບ້ານໄກໄດ໋ນີ້ ຕ້ອງຫາພາເຂົ້າ ພາປາມາ ຄັນມັນໃກ້ນີ້ ຄືສົມມຸດວ່ານີ້ ເອົານ້ຳກັບຈອກມາຕັ້ງ ເອົາແຫຼະ ເດີ ຈັ່ງຊີ້ໄດ໋ ບັດເມືອພຸ້ນ ເມືອເຮືອນເຂົາ ເຮົາພຸ້ນ ເຂົາເມືອລະ ໂອ້ຍ ເມຍໝໍນັ້ນສະຫຼາດອີ່ຫຼີເຮີ້ຍ ບັດມາເບິ່ງເມຍໂຕໂລດ ແຂກຂຶ້ນມາ ຢາກກິນນ້ຳຫາກິນເດີ ມັນບໍ່ຖືກອັນນັ້ນ ແມ່ນແຫຼະ ໃຫ້ແຂກມາຫາກິນເອງ ເຮືອນເຈົ້າ ແຂກໄດ້ຊິຮູ້ຈັກ ເນາະ ເອົ້າ ຊິຮູ້ຈັກບໍ່ ໃຜຊິກ້າເນາະ ຂ້ອຍຖືກໄດ້ຍິນຜູ້ໜຶ່ງແລ້ວເວົ້ານະ ຢູ່ອັນທ່າແຂກ ຂ້ອຍໄປນີ້ ຫາກບໍ່ ລາວບໍ່ໄດ້ເວົ້າໃສ່ເຮົາດອກ ເວົ້າກັບອັນໝູ່ ກັບໝູ່ລາວນັ້ນ ແມ່ນຍິງໃດ ລາວວ່າອີ່ນັ້ນນະ ໂອ້ຍ ລາວວ່າ ບໍ່ເປັນຕາຕາດອກຕູ້ກ້ອນເອີຍ ວ່າຊັ້ນ ມັນເປັນໃດ ເຈົ້າວ່າຢາກໄປເຮືອນອີ່ນັ້ນ ຄັນເຈົ້າຈະກິນນ້ຳຖືໄປເດີ ວ່າຊັ້ນ ເອົ້າ ໂອ້ ເພິ່ນວ່າຊັ້ນ ໄປເຮືອນລາວ ລາວຂຶ້ນໄປແລ້ວລາວບອກໂລດ ຢາກກິນນ້ຳຫາກິນເດີ ລາວວ່າ ຈັກອູ້ລາວຢູ່ໃສ ຕູ້ເຢັນລາວຢູ່ໃສ ລາວໃຫ້ຫາກິນ ຜູ້ຢາກຊິຕາຍກໍບໍ່ຫານໄດ້ຫາລ່ວງຫາກິນໃນເຮືອນໝູ່ເນາະ ແມ່ນແຫຼະ ແລະເຮົານະຫາສະຫຼາດ ເມຍເຮົາຫາສະຫຼາດແມ່ນບໍ່? ຄົນແຂກໄທໄກໄທບ່ອນອື່ນມາແລ້ວຫາອອກໄປສູ່ກິນ ເຊີນເດີ ຄັນມາແຕ່ໄກ ເທິງພາເຂົ້າ ບໍ່ມີຫຍັງກະໝາກພິກກັບປາແດກບໍ່ມີບໍ່ໃນເຮືອນເຮົາ ໂອ້ ໃສ່ຖ້ວຍອອກມາ ເຊີນເດີອ້າຍນ້ອງເອີຍ ເຂົາຢາກຈ້ຳຄຳໜຶ່ງກໍຕາມເຂົາ ເລື່ອງຂອງເຮົາມັນມີແລ້ວເດ້ ບັດເມືອເຮືອນພຸ້ນ ເຮືອນເຂົາພຸ້ນ ເຂົາເວົ້າໄດ້ບັດນີ້ ໂອ້ຍ ສະຫຼາດອີ່ຫຼີເຮີ້ຍ ເມຍໝໍນັ້ນ ບໍ່ມີຫຍັງກະໝາກພິກກັບປາແດກອອກມາ ເຮົາກະຈ້ຳຄຳໜຶ່ງ ເຂົາກໍວ່າຮັບລາວຕ້ອນ ທີ່ນີ້ ຮັບຕ້ອນ ອັນນີ້ ຂຶ້ນໄປໂລດເບີດແຊກແງກຢູ່ ບໍ່ທະເລີທະເລີ ມັນບໍ່ຖາມຮອດວ່າມາແຕ່ໃສອີກ ແມ່ນ ອັນນັ້ນບໍ່ຂະຍອກຂະຍອກ ມັນບໍ່ເຂົ້າ ມັນບໍ່ເຂົ້າອັນໃນອັນວົງລອບຂອງອັນແມ່ຍິງ ກໍຄືຕຳລາໜຶ່ງເຂົາເວົ້າວ່າ ຖ້າມາເປັນຢ່າງນີ້ ທຳນຽມດີຄືຄົກໃຫຍ່ ສາກສີ່ຫຼ່ຽມຈະຈ່ອຍ ຢ່າຕົ້ນເຕັ້ນແລ່ນໜີ ຄົກຕ້ອງຢູ່ນິ່ງໆ ບໍ່ເຄື່ອນທີ່ໄປທາງໃດ ສາກຊິມາໃຫ້ເອງ ໃຫ້ຢູ່ລໍຄອຍອ້າຍ ຄັນບໍ່ຄົກມາຄົ້ນ ຄົ້ນຫາແຕ່ສາກໃຫຍ່ ກິ້ງແຕ່ເໜືອຮອດໃຕ້ ເຂົາຊິເອີ້ນວ່າຄົກຂວາງ ອັນນີ້ກໍບັນຫາໜຶ່ງ ມັນຊິເປັນ ອັນນີ້ນັ້ນ ມັນຊິເປັນເມຍຄູນເລີຍຫວານີ້ນະ ສາກເມຍປົບ ປົບສາກ ກິ້ງແຕ່ເໜືອຈົນຮອດໃຕ້ເນາະ ບໍ່ ອັນ ບໍ່ແມ່ນສາກນີ້ໃຫຍ່ໂພດບໍ່ ຫຼືວ່າສາກອັນນັ້ນຕຳດຸບໍ່ ຫຼືວ່າຈັ່ງໃດ ເຂົາຈັ່ງ ໂຍ ເຮົາບໍ່ເວົ້າແນວອື່ນດອກ ເຮົາວ່າສາກຕຳດຸ ບໍ່ແມ່ນວ່າປົບອັນ